ສະບາຍດີ ທ່ານຜູ້ຊົມທີ່ເຄົາລົບ, ຂ້າພະເຈົ້າ ເພັດລາສີ ສົມຈັນມະວົງ ຂໍຕ້ອນຮັບເຂົ້າສູ່ການລາຍງານສະພາບອາກາດປະຈຳວັນທີ 10 ກັນຍາ 2018 ຈາກຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ໃນໄລຍະໜຶ່ງວັນຕໍ່ໜ້ານີ້, ສະພາບຝົນຈະໄດ້ຫຼຸດລົງໃນເຂດພາກເໜືອຫາພາກກາງ, ສ່ວນພາກໃຕ້ຝົນຍັງສືບຕໍ່ຕົກຕື່ມອີກ. ພວກເຮົາມາຕິດຕາມສະພາບອາກາດນຳກັນເລີຍ, ໂດຍເລີ່ມຈາກແຜນທີ່ຮູບພາບດາວທຽມ. ບໍລິເວນຄວາມກົດດັນອາກາດສູງໄດ້ປົກຄຸມເຂດພາກເໜືອດ້ານຕາເວັນອອກ, ສ່ວນພາກເໜືອດ້ານຕາເວັນຕົກລົງຫາພາກກາງ ແລະ ພາກໃຕ້, ຍອມຄວາມກົດດັນອາກາດຕ່ຳປົກຄຸມ ແລະ ສົມທົບກະແສລົມຕາເວັນອອກສຽງເໜືອພັດປົກຄຸມດ້ວຍກຳລັງອ່ອນ. ເຊິ່ງລັກສະນະເຊັ່ນນີ້ຈະເຮັດໃຫ້ມີຝົນຕົກຫຼຸດລົງໃນເຂດພາກເໜືອ ແລະ ພາກກາງ. ສະເພາະພາກໃຕ້ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນແຕ່ລະພາກ. ປະລິມານນ້ຳຝົນໃນ 24 ຊົ່ວໂມງຜ່ານມາ ໄດ້ມີຝົນຕົກໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ ເຊັ່ນ ນະຄອນຫຼວງພະບາງ 26.4 ມິລລີແມັດ, ໄຊຍະບູລີ 33.6 ມິລລີແມັດ, ທ່າແຕງ 32.0 ມິລລີແມັດ ແລະ ແຂວງອັດຕະປື 51.5 ມິລລີແມັດ. ລະດັບນ້ຳຂອງຂອງເຊົ້າມື້ນີ້, ເຂດພາກເໜືອ, ນະຄອນຫຼວງວຽງຈັນ, ທ່າແຂກ ແລະ ນະຄອນໄກສອນພົມວິຫານ, ລະດັບນ້ຳແມ່ນໄດ້ສືບຕໍ່ຫຼຸດລົງ, ສ່ວນປາກຊັນແມ່ນຢູ່ໃກ້ເຂດລະດັບອັນຕະລາຍ. ສຳລັບປາກເຊ ແມ່ນຢູ່ໃນເຂດເຝົ້າລະວັງໄພ. ສ່ວນໜ້າເຂື່ອນນ້ຳງື່ມ ລະດັບນ້ຳແມ່ນສູງກວ່າເຂດອັນຕະລາຍແລ້ວ. ພວກເຮົາມາຕິດຕາມສະພາບອາກາດໃນແຕ່ລະພາກ ໃນເວລາ 19 ໂມງແລງຂອງມື້ນີ້ ຫາ 19 ໂມງແລງຂອງມື້ອື່ນ, ໂດຍເລີ່ມຈາກພາກເໜືອຕາເວັນອອກ ຈະມີຝົນຕົກ 20 ເປີເຊັນຂອງເນື້ອທີ່, ອາກາດເຢັນໃນຕອນເຊົ້າ, ພ້ອມມີໝອກບາງປົກຄຸມຢູ່ທົ່ວໄປ, ອຸນຫະພູມໃນລະຫວ່າງ 19 ຫາ 27 ອົງສາ. ພາກເໜືອຕາເວັນຕົກຈະມີຝົນຕົກ 50 ເປີເຊັນຂອງເນື້ອທີ່, ອາກາດຮ້ອນ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ແຂວງຫຼວງນ້ຳທາ, ຫຼວງພະບາງ ແລະ ໄຊຍະບູລີ, ອຸນຫະພູມໃນລະຫວ່າງ 23 ຫາ 32 ອົງສາ. ສຳລັບນະຄອນຫຼວງວຽງຈັນ ຈະມີຝົນຕົກ 15 ເປີເຊັນຂອງເນື້ອທີ່, ອາກາດຮ້ອນ ແລະ ຈະມີລົມພັດແຮງເປັນບາງໂອກາດຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 26 ຫາ 34 ອົງສາ. ພາກກາງຈະມີຝົນຕົກ 20 ເປີເຊັນຂອງເນື້ອທີ່, ອາກາດຮ້ອນ ແລະ ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ, ແຂວງຄຳມ່ວນ ແລະ ສະຫວັນນະເຂດ, ອຸນຫະພູມໃນລະຫວ່າງ 25 ຫາ 32 ອົງສາ. ສຳລັບແຂວງໄຊສົມບູນ, ອາກາດເຢັນໃນຕອນເຊົ້າ, ຈະມີຝົນຕົກໃນລະດັບຄ່ອຍເປັນບາງໂອກາດ, ອຸນຫະພູມໃນລະຫວ່າງ 18 ຫາ 27 ອົງສາ. ພາກໃຕ້ຈະມີຝົນຕົກ 70 ເປີເຊັນຂອງເນື້ອທີ່, ອາກາດຮ້ອນ, ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຕົກປານກາງ, ພ້ອມມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ, ແຂວງຈຳປາສັກ, ເຊກອງ ແລະ ອັດຕະປື, ອຸນຫະພູມໃນລະຫວ່າງ 23 ຫາ 33 ອົງສາ. ສຳລັບເຂດພູພຽງບໍລິເວນ, ອາກາດເຢັນ ແລະ ຍັງຈະມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ອຸນຫະພູມໃນລະຫວ່າງ 13 ຫາ 26 ອົງສາ. ພະຍາກອນລະດັບນ້ຳຂອງສຳລັບມື້ອື່ນ, ທີ່ນະຄອນຫຼວງພະບາງ 13 ແມັດ 16, ນະຄອນຫຼວງວຽງຈັນ 9 ແມັດ 74, ປາກຊັນ 13 ແມັດ 53, ທ່າແຂກ 12 ແມັດ 66, ນະຄອນໄກສອນພົມວິຫານ 10 ແມັດ 24 ແລະ ນະຄອນປາກເຊ 10 ແມັດ 83 ຊັງຕີແມັດ. ທ່ານຜູ້ຊົມທີ່ເຄົາລົບ, ທ່ານສາມາດຕິດຕາມຂ່າວພະຍາກອນອາກາດ ແລະ ແຈ້ງເຕືອນໄພຈາກກົມອຸຕຸນິຍົມ ແລະ ອຸທົກກະສາດ ຫຼື ຈະເຂົ້າໄປເບິ່ງຜ່ານທາງເຟສບຸກ, ຢູທູບ ທາງການຂອງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ທ່ານສາມາດຕິດຕາມຂ່າວພະຍາກອນອາກາດຕື່ມອີກໃນມື້ອື່ນ. ສຳລັບມື້ນີ້ ຂ້າພະເຈົ້າຂໍລາໄປກ່ອນ. ສະບາຍດີ.